ະບາຍດີເນາະ ຢູ່ກັບຈູນິວຄືເກົ່າເນາະ. ສຳລັບຄລິບວິດີໂອຄລິບນີ້ເນາະ ເຮົາຊິມາສອນກ່ຽວກັບການນຳໃຊ້ຄອມພິວເຕີພື້ນຖານເນາະ. ສຳລັບທ່ານໃດເນາະທີ່ນຳໃຊ້ຄອມພິວເຕີ Windows 7 ຖ້າເຈີບັນຫາທີ່ວ່າ Wi-Fi ເນາະ Wi-Fi ຢູ່ Taskbar ນີ້ມັນຫາຍໄປເນາະ. ມື້ນີ້ເນາະ ເຮົາຊິມີວິທີການແກ້ໄຂໃຫ້ເນາະ. ເຮົາຊິມາຮຽນນຳກັນເນາະ. ກ່ອນອື່ນໝົດເນາະ ໃຫ້ເຮົາເຂົ້າໄປທີ່ປຸ່ມ Start ເນາະ ແລ້ວເລືອກຕົວນີ້ເນາະ Control Panel ເນາະ. ຄລິກເຂົ້າໄປ ເສມາທີ່ View by ປ່ຽນຈາກ Category ເປັນ Light Icon. ໂອເຄ ໃຫ້ເຮົາມາຊອກນີ້ເນາະ Notification ເນາະ Notification Area ນີ້ເນາະ. ໂອເຄ ໃຫ້ຄລິກເຂົ້າໄປ ມັນຈະປາກົດໜ້າຕ່າງນີ້ຂຶ້ນມາເນາະ. ໂອເຄ ໄອຄອນທີ່ ໂຕທີ່ມັນສະແດງຢູ່ນີ້ເນາະ ມັນຈະຢູ່ນີ້ໝົດເນາະ ກ່ອນປິດເປີດຂອງມັນຈະຢູ່ນີ້ທັງໝົດເນາະ. ບັນຫາຂອງເຮົາຄືເອົາ Wi-Fi ມາສະແດງເນາະ Wi-Fi ມັນບໍ່ເຫັນ ຄືເອົາ Wi-Fi ມາສະແດງຢູ່ນີ້ເນາະ. ຄືໃຫ້ເຮົາເລື່ອນຊອກເນາະ ຊອກຄຳວ່າ Network ທີ່ເປັນຄ່າ Wi-Fi ຂອງເຮົາເນາະ ໃນ Windows 7 ເນາະ. ໂອເຄ Network ນີ້ເນາະ ໃຫ້ມາຄລິກໃສ່ບັອກນີ້ເນາະ Hide Icon and Notification ນີ້ເນາະ. ໂອເຄ ຄລິກເຂົ້າໄປ ປ່ຽນຈາກຕົວນັ້ນມາເປັນ Show Icon ເນາະ and Notification ນີ້ເນາະ. ໂອເຄ Wi-Fi ຂອງເຮົາກໍຈະມາແລ້ວເນາະ ກົດໂອເຄ. ຫຼືວ່າບຸກຄົນໃດ ຫຼືວ່າທ່ານໃດເນາະ ແບບຢາກວ່ານະ ມີວິທີທີ່ວ່າລັດແບບງ່າຍໆເນາະ ອີກວິທີໜຶ່ງ ເຂົ້າໄປທີ່ປຸ່ມ Start ແລ້ວພິມຄຳວ່າ Remote Icon from ໂອເຄ ຂຶ້ນມາແລ້ວເນາະ ນີ້ເນາະ Remove Icon from Notification Area ນີ້ເນາະ. ໂອເຄ ໃຫ້ເຮົາຄລິກເຂົ້າໄປ ຫຼືວ່າກົດ Enter ເຂົ້າໄປ ກໍຈະປາກົດໜ້າຕ່າງນີ້ຂຶ້ນມາຄືກັນເນາະ. ໂອເຄ ເຄື່ອງເນາະ ໂຊກໍສະແດງ. ໂອເຄ ຂໍຂອບໃຈເນາະ ສຳລັບການຮັບຊົມ ທີ່ຕິດຕາມຄລິບວິດີໂອຄລິບນີ້ເນາະ. ຫວັງວ່າທຸກຄົນຈະໄດ້ຮັບປະໂຫຍດຈາກຄລິບວິດີໂອຄລິບນີ້ເນາະ. ໂອເຄ ສຸດທ້າຍເຮົາກໍຂໍຈົບຄລິບວິດີໂອຄລິບນີ້ເນາະ. ຂອບໃຈ.